ສະບາຍດີ, ມື້ນີ້ມີຂໍ້ຄິດດີໆທີ່ຈະມາເລົ່າສູ່ນ້ອງໆຟັງ, ເຊິ່ງນ້ອງໆໄດ້ຖາມກັນເຂົ້າມາວ່າ ອາຈານມີວິທີແນວໃດທີ່ຈະເຮັດໃຫ້ຕົນເອງບໍ່ທໍ້ໃນການຮຽນ ຫຼືວ່າເມື່ອເຮົາທໍ້ແລ້ວເຮົາມີວິທີຈັດການກັບຄວາມທໍ້ຄືແນວໃດ? ຄືອັນນີ້ເປັນສິ່ງທີ່ອາຈານເຮັດສ່ວນຕົວເນາະ, ເວລາທີ່ອາຈານທໍ້ ອາຈານຈະກັບໄປທົບທວນວ່າເຮົາກຳລັງເຮັດສິ່ງນີ້ເພື່ອໃຜ? ເປັນຫຍັງເຮົາຄືຢາກເຮັດສິ່ງນີ້? ເປັນຫຍັງເຮົາຄືເລີ່ມຕົ້ນທີ່ຈະເດີນສິ່ງນີ້? ເປັນຫຍັງເຮົາຄືຢາກເຮັດມັນ? ອາຈານຈະຖາມຄຳຖາມ ແລ້ວກໍທົບທວນເບິ່ງວ່າເຮົາເລີ່ມຈຸດນີ້ເພື່ອໃຜ? ເຮົາເຮັດມັນເພື່ອໃຜ? ແລະ ຖ້າເຮົາເຮັດມັນສຳເລັດ ຊີວິດຂອງເຮົາຈະເປັນແນວໃດ? ຊີວິດຂອງຄົນທີ່ເຮົາຮັກຈະເປັນແນວໃດ? ອາຈານໃຊ້ເວລາທົບທວນຄືນຫຼັງ ແລະ ກໍຖາມຄຳຖາມກັບຕົນເອງສະເໝີ ເວລາທີ່ອາຈານທໍ້, ເວລາທີ່ອາຈານບໍ່ມີກຳລັງໃຈ ແລະ ອາຈານຈະຫາແຮງບັນດານໃຈມາເຕີມໄຟຢູ່ໃນໂຕຂອງອາຈານນີ້ໃຫ້ມັນລຸກຂຶ້ນຢູ່ຕະຫຼອດເວລາ, ກໍຄືຫາແຮງບັນດານໃຈ, ຫາຟັງຄົນທີ່ປະສົບຜົນສຳເລັດເຂົາແນະນຳແນວທາງໃນການເດີນໄປຫາເປົ້າໝາຍໃນການໃຊ້ຊີວິດ. ຖ້ານ້ອງໆຮຽນແລ້ວຮູ້ສຶກທໍ້, ພວກນ້ອງໆກໍຈົ່ງກັບມາຕັ້ງຄຳຖາມ ຖາມຕົນເອງວ່າ ເຮົາຮຽນເພື່ອໃຜ? ເປັນຫຍັງເຮົາຈຶ່ງຮຽນຮູ້? ເປັນຫຍັງເຮົາຈຶ່ງເຮັດມັນ? ນ້ອງໆກໍຄວນທີ່ຈະຖາມຕົນເອງ ແລະ ກໍຕອບມັນ, ມັນຈຶ່ງຈະເຮັດໃຫ້ພວກນ້ອງມີແຮງກະຕຸ້ນ ແລະ ກໍມີແຮງບັນດານໃຈໃນການເຮັດສິ່ງໃດສິ່ງໜຶ່ງ ໃນການສູ້ກັບບັນຫາທີ່ພວກນ້ອງກຳລັງປະເຊີນ. ເຊິ່ງມື້ນີ້ອາຈານມີເລື່ອງເລົ່າຂອງຜູ້ຊາຍຄົນໜຶ່ງ, ລາວເປັນຄົນທີ່ທຸກຍາກ. ເມື່ອຈົບ ມ.7 ລາວບໍ່ມີໂອກາດທີ່ຈະໄດ້ຮຽນ, ແຕ່ວ່າບັງເອີນໂອກາດເຂົ້າມາຫາລາວ, ກໍຄືມີທຶນໜຶ່ງເຂົ້າມາ, ລາວຈຶ່ງລອງສະໝັກທຶນນັ້ນລອງເບິ່ງວ່າ, ແຕ່ປາກົດວ່າລາວຕິດທຶນໂຕນັ້ນ. ສາຍທີ່ລາວຮຽນຄືສາຍພາສາອັງກິດ, ເນື່ອງຈາກວ່າລາວເປັນຄົນທີ່ຢູ່ໃນບ້ານນອກ, ພື້ນຖານພາສາອັງກິດຂອງລາວບໍ່ມີ, A B C D ລາວບໍ່ໄດ້, ລາວຈຶ່ງເກີດຄວາມທໍ້ແທ້ຢູ່ໃນໃຈ, ຊິເອົາຈັ່ງໃດຕໍ່ກັບຊີວິດຂອງເຮົາ, ຈະສູ້ຫຼືຈະຖອຍ? ລາວນັ່ງທົບທວນຄືນຫຼັງ, ໂອເຄ, ເຮົາມາເພື່ອນີ້ ເພື່ອຢາກເຮັດໃຫ້ຊີວິດຂອງເຮົາປ່ຽນແປງ, ສະນັ້ນເຮົາຈຶ່ງສູ້. ລາວຈຶ່ງເອົາແຮງຜັກດັນຕອນລາວຢູ່ບ້ານນັ້ນມາເປັນແຮງຜັກດັນໃຫ້ລາວຮຽນຕໍ່ ໃຫ້ລາວສູ້. ຈາກນັ້ນລາວກໍຕັ້ງໃຈຮຽນພາສາອັງກິດ, ຝຶກຝົນພາສາອັງກິດຂອງລາວ ຈົນໄດ້ຮັບທຶນໄປແລກປ່ຽນຢູ່ຕ່າງປະເທດ. ຍ້ອນຫຍັງ? ຍ້ອນລາວຖາມຕົນເອງກັບຄືນວ່າ ເຮົາມາເພື່ອຫຍັງ? ເຮົາຮຽນເພື່ອໃຜ? ເພື່ອຕົນເອງ, ເພື່ອຄອບຄົວ ຫຼື ເພື່ອຄົນທີ່ເຮົາຮັກ? ເຮົາຖາມຕົນເອງໃຫ້ມັນຊັດເຈນວ່າ ເຮົາຢາກເຮັດສິ່ງນີ້, ເຮົາເຮັດສິ່ງນີ້ເພື່ອໃຜ? ແລະ ພວກນ້ອງຈະມີແຮງບັນດານໃຈໃນການຕໍ່ສູ້ ແລະ ຈະເອົາຊະນະກັບຄວາມທໍ້ແທ້ທີ່ນ້ອງໆປະເຊີນມາ. ອາຈານຫວັງວ່າວິດີໂອນີ້ຈະເປັນປະໂຫຍດ ແລະ ຈະເປັນກຳລັງໃຈໃຫ້ກັບນ້ອງໆທີ່ກຳລັງທໍ້ແທ້. ຢາກບອກວ່າພວກນ້ອງທໍ້ໄດ້, ແຕ່ພວກນ້ອງມີສອງແຂນ ສອງຂາ ທີ່ຈະກ້າວເດີນໄປຂ້າງໜ້າ. ເມື່ອທໍ້ກໍຢຸດພັກ ແລະ ທົບທວນກັບສິ່ງທີ່ເຮົາເຮັດ ແລະ ເດີນຕໍ່ໄປດັ່ງໃຈຂອງເຮົາປາດຖະໜາ. ຂໍຂອບໃຈ.